ບາຍດີ. ຍິນດີຕ້ອນຮັບທ່ານຜູ້ຊົມທຸກໆທ່ານເຂົ້າສູ່ລາຍການ ສະບາຍດີເມືອງລາວ. ເຊິ່ງເມື່ອບໍ່ດົນທີ່ຜ່ານມານີ້ ທ່ານຜູ້ຊົມ ເພິ່ນໄດ້ມີການຈັດກອງປະຊຸມກ່ຽວກັບໂພຊະນາການອາຫານທ່ຽງໃນໂຮງຮຽນ ແລ້ວກໍການນຳໃຊ້ໂປຣແກຣມຄອມພິວເຕີ ເພື່ອຕິດຕາມໂພຊະນາການໃນບັນດາເດັກນ້ອຍໃນລະດັບຊັ້ນອະນຸບານ. ເຊິ່ງລະຫວ່າງວັນທີ 25 ຫາ 27 ກັນຍາ 2018 ທີ່ຜ່ານມາ ຢູ່ທີ່ຫ້ອງປະຊຸມເຮືອນຮັບແຂກ ກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ມີການຈັດຊຸດຝຶກອົບຮົມກ່ຽວກັບໂພຊະນາການອາຫານທ່ຽງໃນໂຮງຮຽນ ແລະ ການນຳໃຊ້ໂປຣແກຣມຄອມພິວເຕີ ທີ່ໃຊ້ປະເມີນຜົນພາວະໂພຊະນາການຂອງເດັກຊັ້ນອະນຸບານ. ເຊິ່ງການຝຶກອົບຮົມດັ່ງກ່າວນັ້ນດຳເນີນເປັນເວລາ 3 ວັນດ້ວຍກັນນະທ່ານຜູ້ຊົມ, ໂດຍການເປັນປະທານ ແລ້ວກໍກ່າວເປີດພິທີຢ່າງເປັນທາງການໂດຍທ່ານ ມີທອງ ສຸວັນວິໄສ ຫົວໜ້າກົມການສຶກສາກ່ອນໄວຮຽນ ກະຊວງສຶກສາທິການ ແລະ ກິລາ, ພ້ອມດ້ວຍການເປັນປະທານຮ່ວມຂອງທ່ານ ດຣ. ກິດຕິ ສັນຈະເລີນພົງ ຜູ້ຊ່ວຍສາດສະດາຈານ ຮອງຜູ້ອຳນວຍການສະຖາບັນໂພຊະນາການ ມະຫາວິທະຍາໄລມະຫິດົນແຫ່ງລາຊະອານາຈັກໄທ, ທ່ານ ນັດຖະກອນ ພອຍເງິນ ຜູ້ຈັດການທາງດ້ານໂພຊະນາການ. ການຝຶກອົບຮົມໃນຄັ້ງນີ້ນະທ່ານຜູ້ຊົມ ມີບັນດາຫົວໜ້າກົມວິຊາການກົມການສຶກສາກ່ອນໄວຮຽນ, ຫົວໜ້າຂະແໜງການສຶກສາກ່ອນໄວຮຽນ ພ້ອມດ້ວຍວິຊາການພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ວິຊາການຂະແໜງການສຶກສາກ່ອນໄວຮຽນ, ຫ້ອງການສຶກສາທິການ ແລະ ກິລາເມືອງ ເຊັ່ນ ເມືອງສີໂຄດຕະບອງ, ເມືອງຈັນທະບູລີ, ເມືອງສີສັດຕະນາກ ແລ້ວກໍເມືອງໄຊເສດຖາ, ວິຊາການແພດຈາກໂຮງໝໍເດັກ, ຜູ້ອຳນວຍການໂຮງໝໍໂຮງຮຽນຈຳນວນ 40 ທ່ານ, ຂໍອະໄພທ່ານຜູ້ຊົມ, ຜູ້ອຳນວຍການໂຮງຮຽນຈຳນວນ 40 ທ່ານ ຈາກສີ່ຕົວເມືອງເນາະ. ພ້ອມດຽວກັນນັ້ນກໍມີບັນດານັກວິຊາການ ແລະ ກໍຊ່ຽວຊານຈາກສະຖາບັນໂພຊະນາການ ມະຫາວິທະຍາໄລມະຫິດົນ ກໍໄດ້ໃຫ້ກຽດເຂົ້າຮ່ວມດ້ວຍເຊັ່ນດຽວກັນ. ເຊິ່ງການຝຶກອົບຮົມໃນຄັ້ງນີ້ແມ່ນໄດ້ເນັ້ນກ່ຽວກັບໂພຊະນາການຂອງເດັກທີ່ຈະເຕີບໃຫຍ່ເປັນຊັບພະຍາກອນສຳຄັນໃຫ້ການພັດທະນາປະເທດຊາດໃນອະນາຄົດ. ດັ່ງນັ້ນ, ການເອົາໃຈໃສ່ໃນດ້ານໂພຊະນາການຕັ້ງແຕ່ໄລຍະເລີ່ມຕົ້ນຂອງຊີວິດ ຖືໄດ້ວ່າເປັນເລື່ອງທີ່ສຳຄັນຫຼາຍ, ໂດຍສະເພາະກໍແມ່ນເດັກນ້ອຍຍິ່ງມີຄວາມຈຳເປັນທີ່ຈະຕ້ອງໄດ້ຮັບສານອາຫານທີ່ຖືກຕ້ອງ ແລ້ວກໍມີປະລິມານທີ່ເໝາະສົມ. ເຊິ່ງໃນໄລຍະເລີ່ມຕົ້ນຂອງຊີວິດນັ້ນເນາະ, ນັບຕັ້ງແຕ່ຢູ່ໃນທ້ອງແມ່ເລີຍເນາະ ຈົນຮອດອາຍຸ 5 ປີ, ເຊິ່ງຖືໄດ້ວ່າເປັນໄລຍະທີ່ມີຄວາມສຳຄັນທີ່ສຸດໃນການໃຊ້ຊີວິດ ແລະ ຈະຕ້ອງໄດ້ມີການເບິ່ງແຍງຢ່າງໃກ້ຊິດ ແລະ ກໍເອົາໃຈໃສ່ເປັນພິເສດ. ແລ້ວກໍການຈັດຊຸດຝຶກອົບຮົມໃນຄັ້ງນີ້ ທ່ານຜູ້ຊົມເນາະ, ມີບັນດາຜູ້ເຂົ້າຮ່ວມນັ້ນ ເພິ່ນໄດ້ຮັບຟັງການບັນຍາຍ, ມີການແລກປ່ຽນຄຳຄິດຄຳເຫັນ ແລ້ວກໍການລົງມືປະຕິບັດຕົວຈິງຈາກຊ່ຽວຊານຈາກທາງປະເທດໄທ ແລ້ວກໍນັກວິຊາການທີ່ມີປະສົບການຈາກມະຫາວິທະຍາໄລມະຫິດົນແຫ່ງລາຊະອານາຈັກໄທ ເພື່ອເປັນການພັດທະນາຄູ, ນັກວິຊາການ ແລ້ວກໍຂະແໜງການສຶກສາກ່ອນໄວຮຽນຂອງລາວ ໃຫ້ໄດ້ນຳເອົາຄວາມຮູ້ຈາກການຝຶກອົບຮົມໃນຄັ້ງນີ້ໄປນຳໃຊ້ຕົວຈິງ. ການຝຶກອົບຮົມທາງດ້ານໂພຊະນາການອາຫານທ່ຽງໃນໂຮງຮຽນ ແລະ ການນຳໃຊ້ໂປຣແກຣມຄອມພິວເຕີເພື່ອຕິດຕາມໂພຊະນາການໃນເດັກຊັ້ນອະນຸບານຄັ້ງນີ້ ຖືໄດ້ວ່າເປັນຈຸດເລີ່ມຕົ້ນຂອງການພັດທະນາການໃຫ້ອາຫານທ່ຽງໃນໂຮງຮຽນຊັ້ນອະນຸບານ. ນອກນັ້ນ, ທາງກົມການສຶກສາກ່ອນໄວຮຽນ ກະຊວງສຶກສາທິການ ແລະ ກິລາ ຍັງມີໂຄງການສືບຕໍ່ຮ່ວມມືກັບສະຖາບັນໂພຊະນາການ ມະຫາວິທະຍາໄລມະຫິດົນ ເພື່ອດຳເນີນວຽກງານໃນຫຼາຍໆຫົວຂໍ້ກ່ຽວກັບດ້ານໂພຊະນາການ ເພື່ອໃຫ້ໝັ້ນໃຈໄດ້ວ່າເດັກນ້ອຍໃນປະເທດລາວຂອງພວກເຮົານີ້ທຸກໆຄົນຈະມີໂອກາດໄດ້ຮັບສານອາຫານທີ່ຄົບຖ້ວນຕາມໄວ ເພື່ອໃຫ້ເຂົາເຈົ້ານັ້ນມີການຈະເລີນເຕີບໃຫຍ່ ແລ້ວກໍມີການພັດທະນາທີ່ມີປະສິດທິພາບໃນຕໍ່ໄປ. ການຝຶກອົບຮົມດັ່ງກ່າວນະທ່ານຜູ້ຊົມ ດຳເນີນມາຈົນຮອດວັນທີ 27 ກັນຍາທີ່ຜ່ານມາເນາະ. ໃນພິທີກໍໄດ້ມີການທົດສອບການປະເມີນຜົນການຝຶກອົບຮົມ ພ້ອມທັງມີການມອບໃບຢັ້ງຢືນໃຫ້ແກ່ບັນດານັກສຳມະນາກອນທີ່ເຂົ້າຮ່ວມການຝຶກອົບຮົມໃນຄັ້ງນີ້ດ້ວຍເນາະ. ເຈົ້າ ແນ່ນອນວ່າກອງປະຊຸມດັ່ງກ່າວນັ້ນເນາະ ເປັນກອງປະຊຸມທີ່ມີປະໂຫຍດຫຼາຍຕໍ່ບັນດານ້ອງໆໃນໄວກ່ອນຮຽນເນາະ, ໂດຍສະເພາະກໍແມ່ນບັນດາຄູອາຈານ ນັກວິຊາການທີ່ວ່າໄປຮ່ວມເກັບກຳຂໍ້ມູນໃນຄັ້ງນີ້. ເຈົ້າ ກໍຈະນຳເອົາຂໍ້ມູນດັ່ງກ່າວໄປເຜີຍແຜ່ຕໍ່ໃຫ້ບັນດາໜ່ວຍແພດ ໜ່ວຍໂຮງໝໍຕ່າງໆ ບັນດາພໍ່ແມ່ຜູ້ປົກຄອງວ່າເຮົາຕ້ອງເບິ່ງແຍງລູກເຮົາຈັ່ງໃດ ນັບຕັ້ງແຕ່ໃນທ້ອງພຸ້ນແຫຼະເນາະ ເຈົ້າ ຈົນເຕີບໃຫຍ່ກ່ອນເຂົ້າໂຮງຮຽນ ກໍຄືໃນເກນອາຍຸ 5 ປີ. ເລື່ອງອາຫານ ເລື່ອງໂພຊະນາການ ຕ້ອງໃຫ້ເຂົາເຈົ້າກິນ ໃຫ້ເຂົາເຈົ້າຢູ່ຈັ່ງໃດ ເພື່ອທີ່ຈະໃຫ້ເຂົາເຈົ້ານັ້ນເປັນເດັກທີ່ມີຄວາມລ່າເລີງເນາະ ແລ້ວກໍມີຄວາມມັກຮັກ ກະຕຸ້ນໃຫ້ເຂົາເຈົ້າ ເຈົ້າ ໃຝ່ຮູ້ເລື່ອງຂອງການຮຽນອີກດ້ວຍ. ເປັນເດັກທີ່ແບບວ່າສະຫຼາດສະຫຼຽວນັ້ນແຫຼະເນາະ. ເຈົ້າ ກໍຕ້ອງໄດ້ມີການ ເອີ້ນໄດ້ວ່າບຳລຸງຕັ້ງແຕ່ພີ້ແຫຼະ ຢູ່ໃນທ້ອງພີ້ແຫຼະ ຈົນກະທັ່ງການເກີດອອກມາຕ່າງໆ ແບບນີ້ກໍຍັງຕ້ອງໄດ້ລ້ຽງດູຕື່ມອີກນັ້ນເອງເນາະ. ແມ່ນແລ້ວ ເຈົ້າ ຖືວ່າປັດຈຸບັນນີ້ເລື່ອງຂອງເດັກນ້ອຍນີ້ຕ້ອງໄດ້ມີການເບິ່ງແຍງຢ່າງໃກ້ຊິດ. ເຈົ້າ ເປັນຕົ້ນແມ່ນພໍ່ແມ່ມືໃໝ່ ຕ້ອງໄດ້ມີການເອົາໃຈໃສ່ ແລ້ວກໍໝັ່ນໄປກວດໄປເຊັກຢູ່ໂຮງໝໍປະຈຳ ເພາະວ່າປັດຈຸບັນນີ້ເພິ່ນກໍໄດ້ມີເປັນເຕັກໂນໂລ ຊີ ຫຼືວ່າເຄື່ອງມືທີ່ວ່າທັນສະໄໝ ເປັນ ເຈົ້າ ໂປຣແກຣມຕ່າງໆນີ້ນຳໃຊ້ເຂົ້າມາແລ້ວ ເພື່ອທີ່ວ່າຈະເປັນການຕິດຕາມຕັ້ງແຕ່ລູກນ້ອຍຢູ່ໃນທ້ອງພຸ້ນແຫຼະ ວ່າມີການເຕີບໂຕຄືຈັ່ງໃດນັ້ນເອງເນາະ. ຢ່າລືມກັນແລ້ວກັນເນາະ ເອົາໃຈໃສ່ຄອບຄົວຂອງທ່ານນັ້ນເອງ.